ສະບາຍດີ, ສຳລັບຂັ້ນຕອນການແຕ່ງຮູບເນາະ ເຮົາຈະໃຊ້ຢູ່ສອງແອັບ ມີ Lightroom ກັບ Google Drive. ຂັ້ນຕອນແລກ ກົດເຂົ້າມາປຸ່ມແຊ ແລ້ວຈະເຫັນໂທນທີ່ທາງເຮົາແຊມາໃຫ້ເນາະ. ຖ້າວ່າກໍລະນີເຂົ້າມາບໍ່ເຫັນ ແລ້ວໃຫ້ລູກຄ້າປັດໜ້າຈໍລົງອີກເທື່ອໜຶ່ງເພື່ອຣີເຟຣຊ ແລ້ວກົດເຂົ້າໂທນແທັບເນາະ ແລ້ວຈະເຫັນລາຍການຂອງໂທນແຕ່ລະໂທນ. ເຮົາສາມາດເລື່ອນໄປເບິ່ງໄດ້ເນາະວ່າໂທນເຮົາມີຈຳນວນເທົ່າໃດ. ຫຼັງຈາກນັ້ນກົດໃສ່ສາມຈ້ຳດ້ານຂວາມື ແລ້ວຈະເຫັນຄຳວ່າເປີດໃນ ແລ້ວມັນຈະທຳການດາວໂຫຼດເນາະ. ແລ້ວເຮົາເລື່ອນຊອກເບິ່ງແອັບ Lightroom ຖ້າບໍ່ເຫັນແມ່ນໃຫ້ກົດໃສ່ເພີ່ມເຕີມສາມຈ້ຳໂຕນີ້ ແລ້ວເລື່ອນເລືອກຄຳວ່າ Lightroom. ນີ້ມັນຈະບອກວ່ານຳເຂົ້າພາບສຳເລັດເນາະ. ໂອເຄ ຫຼັງຈາກນັ້ນກົດໃສ່ສາມຈ້ຳ ແລ້ວຈະເຫັນສ້າງຄ່າທີ່ຕັ້ງໄວ້ລ່ວງໜ້າເນາະ. ໂຕນີ້ແມ່ນເຮົາຈະຕັ້ງຊື່ຂອງໂທນ ສາມາດຕັ້ງໃສ່ 1 2 3 ກໍໄດ້, ແຕ່ວ່າອັນນີ້ຕົວຢ່າງ ແອດຈະຕັ້ງຄຳວ່າໂທນ 1. ຫຼັງຈາກນັ້ນກົດໝາຍຕິກຖືກ ແລ້ວເຮົາຈະກັບໄປ Google Drive ອີກເທື່ອໜຶ່ງເນາະ ເພື່ອດາວໂຫຼດໂທນເຂົ້າໄປ Lightroom ເຮັດແບບເກົ່າເດີ. ໂຕນີ້ເຮົາຈະເຮັດແບບຕາມຂັ້ນຕອນເກົ່າເລີຍ. ໂອເຄ ເຮັດແບບເກົ່າຈົນແລ້ວເນາະ. ອັນນີ້ເຮົາກໍໃສ່ເປັນໂທນ 2. ໂຕນີ້ເຮົາຕັ້ງຊື່ເພື່ອບໍ່ໃຫ້ເຮົາຕັ້ງຊື່ຊ້ຳກັນ ຫຼືວ່າເຮັດໃຫ້ເຮົາຈື່. ໂອເຄເນາະ. ຫຼັງຈາກນັ້ນກົດເຂົ້າອຸປະກອນ ເພື່ອຈະເລືອກຮູບອອກມາແຕ່ງເນາະ. ໂອເຄ ຕົວຢ່າງເຊັ່ນເລືອກຮູບນີ້ມາເນາະ, ເຮົາກົດໃສ່ເມນູສອງເມັດດ້ານລຸ່ມນີ້. ຫຼັງຈາກນັ້ນເຮົາຈະເຫັນໜ້າຈໍນີ້ເນາະ ຈະມີຄຳວ່າແນະນຳກັບພຣີມຽມ, ໃຫ້ເຮົາເລືອກຄຳວ່າຂອງຄຸນ. ໃຫ້ເຮົາສັງເກດເບິ່ງໂຕການຕັ້ງຄ່າລ່ວງໜ້າທີ່ເຮົາດາວໂຫຼດໂທນມາເນາະ. ນີ້ມັນຈະມີໂທນ 1 ໂທນ 2. ໂອເຄ ໂຕນີ້ແມ່ນເຮົາສາມາດປັບຂະໜາດຄວາມເຂັ້ມ ຄວາມໜາຂອງອັນໂທນຂອງເຮົາເນາະ ຂອງຮູບຂອງເຮົາ. ໂອເຄ ຕິກຖືກ. ຫຼັງຈາກນັ້ນເຮົາກໍທຳການບັນທຶກຮູບເນາະ. ເຮົາຈະເຫັນລູກສອນດ້ານເທິງ ແລ້ວເຮົາກໍກົດບັນທຶກ ບັນທຶກສຳເນົາໄປຍັງອຸປະກອນ. ພຽງເທົ່ານີ້ເຮົາກໍສາມາດນຳພາບທີ່ເຮົາແຕ່ງແລ້ວເນາະ ໄປໂພສລົງເຟສບຸກໄດ້. ຂອບໃຈ.